ບໍ່ໄດ້ຂຶ້ນເດ້. ຜູ້ສາວກໍຊິ ຄືຊິມາຕັກດຸປານນັ້ນເນາະ. ເອີ ມື້ແລງຢູ່ແລ້ວ ມື້ແລງມັນຫຼາຍເດ້. ຊີວິດຂອງຊົນນະບົດພີ່ນ້ອງ ຍ່າງໄປຜູ້ດຽວເລີຍ. ແມ່ນ ພໍ່ແມ່ລະຢູ່ຫັ້ນນະ. ໄດ້ເພິ່ນໄປກິນນະ ໄດ້ໜໍ່ໄມ້ ໄດ້ໜໍ່ໄມ້. ໂດຍ ເອີ ຫຼັກໆເນາະ ຫາໜໍ່ໄມ້ເນາະ. ໂດຍ. ຄັບ ສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ກະເຮົາມາຢູ່ທີ່ບ້ານຫ້ວຍຊານເນາະ ໝູ່ບ້ານຫ້ວຍຊານ ເມືອງວິລະບູລີ ແຂວງສະຫວັນນະເຂດນະ ເປັນຊົນເຜົ່າບລູພີ່ນ້ອງ ເຂດຊົນນະບົດເນາະ ທີ່ຫ່າງໄກຈາກຕົວເມືອງພີ່ນ້ອງ. ໝູ່ບ້ານເຂດນີ້ກະຍັງໃຊ້ວິຖີຊີວິດແບບຊາວບ້ານເນາະ ມານຳສະເໜີເລື່ອງລາວການດຳລົງຊີວິດເນາະ ເອົາເກັບເອົາພາບບັນຍາກາດຂອງພີ່ນ້ອງນະ ບັນດາພີ່ນ້ອງເນາະ ໃນມາຕິດຕາມຮັບຊົມພີ່ນ້ອງ ໃນຍາມສວາຍໆໄດ້ຈັກໜ້ອຍເນາະ ເພາະວ່າມາກະ ເພິ່ນມາຮອດບ້ານເຂົາເຈົ້ານີ້ກະ 7 ໂມງປາຍ 8 ໂມງນະ ນ້ອງທຸກຄົນນະ. ອັນນີ້ເຂົາກຳລັງກະກຽມເຮັດເຮືອນເນາະ ປຸກເຮືອນສ້າງບ້ານນະພີ່ນ້ອງ ເຮັດເຮືອນຫຼັງງາມໆເນາະ ມີຊ່າງ ກຳລັງຊິຕໍ່ເສົາຂຶ້ນເລີຍພີ່ນ້ອງເນາະ. ເພິ່ນປຸກສ້າງມື້ງາມຍາມດີແລ້ວແຫຼະ ກະກຽມ ໂອ້ ເຮັດເຮືອນໃໝ່ເນາະ ງາມເນາະ ຊ່າງຊຳນານງານພີ່ນ້ອງເນາະ. ເຮັດເຮືອນເອງບໍ່ ຫຼືຈ້າງ ຮັບຈ້າງເຂົາ? ເອີ ຮັບຈ້າງເຂົາ ເປັນຊ່າງເນາະ. ຢູ່ໃນບ້ານນີ້ເລີຍບໍ່? ເອີ ແມ່ນແຫຼະ. ໂອ້ ສະບາຍເນາະ ເຮັດຢູ່ໃກ້ເຮືອນເອງເລີຍ. ຍາມເຊົ້າໆເນາະພີ່ນ້ອງ ກາຍໄປໄຮ່ໄປນາທຸກຄົນ. ເອີ ໄປຊິເລີ ໄປນາບໍ່? ເຮັດກະ ໄປສວນ ເອີ ໄປໄຮ່ໄປສວນ ໄປສວນ ໄປໄຮ່ໄປສວນພີ່ນ້ອງ. ເນາະ ບາງພີ່ນ້ອງກໍຂີ່ລົດໄຖໄປເນາະ ໄປສວນ ໄປໄຮ່ໄປສວນເນາະ. ແຖວນີ້ຈະເປັນພູເປັນຜາເດ້ທຸກຄົນເອີຍເນາະ. ໝູ່ບ້ານເນາະ ເຂົາເຈົ້າຈະລົງໄປເອົານ້ຳໃນສາຍຫ້ວຍຊານນີ້ນະທຸກຄົນນະເນາະ. ບັນຍາກາດຍາມສວາຍໆ ເຂົາກໍລົງເອົາຢູ່ເນາະ. ສ່ວນຫຼາຍກໍຫຼັກໆກໍແຕ່ເຊົ້າໆເນາະ ຫຼາຍກໍແຕ່ເຊົ້າໆເດ້. ເລີກຜູ້ສາວ ປາ ມອງນ້ຳເຕັມກະພ້າພີ່ນ້ອງ. ຕັກນ້ຳກິນ. ຫຼາຍບໍ່ຄົນຢູ່ລຸ່ມນະ? ຫຼາຍບໍ່? ໂອ້ ແຕ່ຄືຊິໜັກເນາະ ຫຼາຍຕຸກ. ໂອ້ ຈົນຊິຫາດເລີຍ. ນີ້ອູ້ມເອົາທຸກຄົນ. ນີ້ ຜູ້ສາວລົງມາຕັກນ້ຳນະທຸກຄົນນະ ເນາະ. ໄປຊົມບັນຍາກາດ ມື້ນີ້ກໍໄປຊົມບັນຍາກາດອີກມື້ໜຶ່ງເນາະ ທີ່ຊົນນະບົດພີ່ນ້ອງເອີຍ. ເອົາພາບບັນຍາກາດການດຳລົງຊີວິດຂອງເຂົາເຈົ້າເນາະ ມາຝາກມາຕ້ອນພີ່ນ້ອງ FC ໝົດທຸກຜູ້ທຸກຄົນເນາະ. ເຂດຊົນນະບົດເຂົາເຈົ້າຈະໄປຕັກເອົານ້ຳເນາະ ໄປທັງອາບທັງກິນແຫຼະພີ່ນ້ອງເອີຍ ເນາະ. ນີ້ນະພີ່ນ້ອງເອີຍ ນີ້ແຖວມະຂີ້ເຫາະຂີ້ຫີນນີ້ເນາະ ແຖວຂີ້ຫີນນີ້ ເຂົາເຈົ້າຈະມາຊັກເຄື່ອງໃສ່ໄດ໋ພີ່ນ້ອງ ຈົນກ້ຽງນີ້ເນາະ. ເຂົາເຈົ້າມາຊັກເຄື່ອງໃສ່ຈົນກ້ຽງເລີຍນີ້ ກ້ຽງເລີຍ. ແຖວນີ້ເຂົາເຈົ້າຈະຊັກເຄື່ອງຊັກຂອງເນາະ ໃນບໍລິເວນແຖວຂີ້ຫີນ ມະຂີ້ຫີນນີ້ນະທຸກຄົນ. ໂອ້ ທາງນັ້ນກໍຈະອາບນ້ຳອາບໃນເນາະ ໄກໆພຸ້ນນະພີ່ນ້ອງ. ທັງອາບ ແລ້ວກໍທັງເອົາມາກິນພ້ອມເນາະ. ນີ້ແຫຼະເປັນວິຖີຊີວິດຂອງເຂົາເຈົ້ານະພີ່ນ້ອງເອີຍ. ໝູ່ບ້ານເຂດນີ້ນີ້ຕິດກັບເສັ້ນທາງເລກ 10 ເນາະພີ່ນ້ອງເນາະ ໝູ່ບ້ານຫ້ວຍຊານນີ້ເນາະ. ໄດ້ສະພານຂົວໃຫຍ່ແລ້ວ ເພິ່ນສ້າງສຳເລັດເນາະ. ນີ້ ບ່ອນນີ້ຈະເປັນບ່ອນເຂົາເອົານ້ຳມາກິນນະທຸກຄົນນະ. ໃນສວາຍໆ ບາດນີ້ກໍຍັງມີຢູ່ຄົນມາເອົານ້ຳເນາະ ແຕ່ກໍບໍ່ຄ່ອຍຫຼາຍປານໃດແລ້ວພີ່ນ້ອງ. ເນາະ ລາວສະບາຍແລ້ວ ເອົາກະຕຸກມາເອົາເລີຍທຸກຄົນ ກະຕຸກມາເອົາແບະໝົດເລີຍແລ້ວນີ້ເນາະ. ໂອ້ ໃສ່ທໍ່ໃຫຍ່ຄັກອີ່ຫຼີບາດນີ້ເນາະ. ໂອ້ ເອາະແຮງອີ່ຫຼີເນາະ ນ້ຳເນາະ. ຍາວກໍຍາວເນາະ. ນ້ຳບໍ່ ຈັກແຫຼ່ງນ້ຳທຳມະຊາດບໍ່ນີ້ນະ? ນ້ຳທຳມະຊາດ ນ້ຳແຕ່ພື້ນດິນນີ້ແຫຼະ. ໂອ້ ຄັກອີ່ຫຼີເນາະ. ເອີ ເຢັນກໍເຢັນ. ນ້ຳຈາກປ່າດົງທຸກຄົນ ແຕ່ກໍບໍ່ໄດ້ໄກຈາກບ້ານເນາະ ສະບາຍເນາະ. ແມ່ນ. ເອີ ໂອ້ຍ ມື້ເຊົ້ານີ້ແຮງຫຼາຍແລ້ວ ເຂົາມາເອົານີ້ເນາະ. ໂອ້ ແຕ່ເຊົ້າຕອນແລງ ແຈ້ງຕອນແລງ ຍາດກັນອາບເລີຍ. ເອີ ທັງອາບ ທັງອາບທັງກິນເລີຍເນາະ. ເອີ ທັງອາບທັງກິນ. ອາບກໍສະບາຍເນາະ ນີ້ນັ່ງອາບກໍພໍດີໂລດນີ້ເນາະ. ໂອ້ ໝົດໝູ່ບ້ານນີ້ນະ ມາກິນຢູ່ນີ້ເນາະ. ແມ່ນ. ໂອ້ ໂອ້ ມີກໍມີນ້ຳສັກສິດເດ້. ເອີ ນ້ຳຂຸດ ຫາສ່ວນຫຼາຍມາກິນຢູ່ນີ້ເນາະ ມັນທຳມະຊາດ ມັນດີ. ແມ່ນ. ມັນກໍແຊບເດ້ນີ້ທຸກຄົນ. ແຊບ ບໍ່ໄດ້ແຊບເດ້ເຮີ້ຍ. ເອີ ມັນນີ້ເດ້ ຫ້ອງນ້ຳມັນຫຼາຍ ຫຼາຍຫຼັງເຮືອນ ຫ້ອງນ້ຳ. ມັນບໍ່ເປັນຫຍັງ ເຂົາເຮັດຫ້ອງນ້ຳນີ້ຈະບໍ່ເປັນຫຍັງ ມັນຈະບໍ່ເຂົ້າອັນນີ້ໄດ໋. ຢ້ານມັນເຊື່ອມຢູ່ນີ້. ບໍ່ ພຽງແຕ່ 2-3 ແມັດໜຶ່ງນະ ແລ້ວກໍໝົດໄດ໋ ອັນນັ້ນໄດ໋. ໂອ້ຍ ອັນນີ້ລະສະອາດດີເລີຍ ມັນມາແຕ່ໃນປ່າພຸ້ນເນາະ. ໄປຊ່ວຍນາພ້ອມທຸກຄົນນີ້ແຫຼະເນາະ ແຫຼ່ງນ້ຳທຳມະຊາດງົດງາມຫຼາຍທຸກຄົນ. ອັນນີ້ສາຍໆເລີຍນະ ຖ້າເປັນມື້ເຊົ້າ ໃນຍາມເຊົ້າໆເນາະ ພີ່ນ້ອງຈະມາຕັກ ຕັກເອົານ້ຳນີ້ພີ່ນ້ອງ ເມືອຢູ່ເມືອກິນເນາະ ເມືອໃຊ້ນະທຸກຄົນນະ. ຢູ່ຈາກປ່າເນາະນີ້ເນາະ ນີ້ ສະດວກສະບາຍລາວ ລາວໄດ້ກະຕຸກເນາະ ແບະມາເລີຍແລ້ວນີ້ ຊ່ວຍນາພ້ອມທຸກຄົນ. ແຄມບ້ານເລີຍເນາະ ນີ້ລົງມາເກັບເອົາຜັກແຖວຊາຍຫ້ວຍນີ້ທຸກຄົນ ຜັກກູດ ຜັກໜາມເນາະນີ້ເນາະ ກູດຜັກໜາມນະທຸກຄົນນະ ເນາະ ມາກິນພ້ອມເດ້. ເລາະແຖວຊາຍຫ້ວຍນີ້ ໂອ້ ຜັກໜາມຄືຊິຫຼາຍເນາະ. ແມ່ນ. ຜັກໜາມຜັກກູດນີ້ ພໍໄດ້ກິນບ້ານເຮົານີ້ແຫຼະພີ່ນ້ອງເອີຍ ຫາກິນ ຫຼັກໆກະຫາກິນແຕ່ທຳມະຊາດເນາະ ເຮັດມັນ ເປັນອາຊີບເນາະ ເຮັດໄຮ່ ເຮັດໄຮ່ເຮັດນາ ນາກະຫຼາຍຢູ່ ແຕ່ບໍ່ຊ່ຳໄຮ່ເນາະ. ນ້ຳໄຮ່ນະບໍ່ ຍາມນີ້ຍັງບໍ່? ເອີຍ ກຳລັງເລີຍເດ້. ກຳລັງເລີຍເນາະ. ແມ່ນແຫຼະ ກຳລັງ ກຳລັງເລີ່ມປູກເຊຍ ເຊຍ ປູກສັກໆ ປູກກັນນຳໆ. ເອີ ຮອດຍາມມາເລີຍ ໝົດເດືອນນີ້ແລ້ວກໍໝົດແລ້ວບາດນີ້ ເສຍຫຍ້າໄຮ່ເດ້. ເອີ ອັນໃນຍາມເຊົ້າໆນີ້ ພີ່ນ້ອງມາທັນນີ້ ພີ່ນ້ອງຈະມາເອົານ້ຳໃນນີ້ຫຼາຍໆເນາະ ກັບຍາມຄ່ຳໆ ນ້ອງເອີຍ. ເມືອງກໍເອົາຢູ່ນີ້ກໍໄດ້. ໝົດໝູ່ບ້ານມາກິນອັນບໍ່ນ້ຳຈາກທຳມະຊາດນີ້ນະພີ່ນ້ອງ. ເກັບເງິນອັນຫຼາຍຄົນແລ້ວໃສ່ທໍ່ນີ້ເນາະ ໝົດບ້ານບໍ່? ແຕ່ເກົ່າໃຫຍ່ ແຕ່ເກົ່າເຂົາລັກແລ້ວ. ເອີ ຄົນບ້ານເດ້ ຄົນເຂົາ ລັກຈັ່ງໃດເນາະ ຂອງລວມກໍໄດ້ ໄປລັກຂອງດຽວເນາະ. ບ້ານນີ້ແຮ່ງໃຫຍ່ບັດນີ້ເນາະ. ເອີ ສະບາຍແລ້ວບັດນີ້ມັນໃຫຍ່ແລ້ວ ໂຕນຈາກໆ ຕະຫຼອດ 24 ຊົ່ວໂມງເລີຍ. ບັດອັນຝົນຕົກຫຼາຍໆນີ້ ນ້ຳບໍ່ຖ້ວມບໍ່ນີ້ນະ? ບໍ່ ເຂົາຖອດອອກ ເຂົາຖອດເຊື່ອງເອົາໄວ້ຢູ່ເຮືອນ. ບັດ ເວລາລົງ ນ້ຳລົງເຍອະ ເຂົາໃສ່ອີກ. ເອີ ຜູ້ຢູ່ເຄີນີ້ແຫຼະເອົາຂຶ້ນໄວ້ເນາະ. ໂອ້ ແລ້ວເຂົາເຊື່ອງເອົາໄວ້. ເອີ ນ້ຳນີ້ມັນຈະ ເວລາຝົນຕົກ ແລະມັນຈະມີພຽງແຕ່ມື້ດຽວ ສອງມື້ໜຶ່ງແລ້ວໝົດບໍ່? ນ້ຳຫຼາຍນະ ຄວາມໝາຍ. ມັນກໍລົງໄວນ້ຳ. ເອີ ຂຶ້ນໄວລົງໄວ ຫຼັງຈາກຝົນຕົກແລ້ວມັນກໍລົງເນາະ ໄດ້ກິນນ້ຳຄືເກົ່າ. ກິນນ້ຳຄືເກົ່າ ເພາະວ່າມັນຢູ່ໃນຫ້ວຍເດ້. ແຕ່ວ່າ ໂອ້ ແຫ້ງອີ່ຫຼີນ້ຳນີ້ເນາະ. ພະນີ້ເຂົາບໍ່ອຶດນ້ຳ ເຂົາຂຸດນ້ຳສ້າງ ຂຸດຫຍັງນີ້ນະ. ເອີ ບໍ່ ແຫ້ງຄັກອີ່ຫຼີນ້ຳນີ້ ໂຕນທາດໆ ປໍເຕີ. ເຢັນກໍເຢັນ ຄັນຍາມໜາວນີ້ມັນຮ້ອນ. ນ້ຳນີ້ໄດ໋. ອ້າວ ນ້ຳຈາກພື້ນດິນ ແມ່ນ ໆ ຍາມໜາວມັນຮ້ອນເດ້. ຍາມໜາວມັນຮ້ອນແລ້ວ ເອີ ນ້ຳຈາກພື້ນດິນເນາະ. ແມ່ນແຫຼະ. ຍາມແດດນີ້ເຍີ ມັນເຢັນ ສະດວກສະບາຍເນາະ. ແມ່ນ. ຍາມໜາວແລ້ວມັນຈະອຸ່ນພີ່ນ້ອງ. ເອີ ມາອາບນີ້ສະບາຍເນາະ ລົງມາອາບນີ້ເນາະ ມັນອຸ່ນນະທຸກຄົນນະ ແບບນ້ຳຕົ້ມເນາະ ມັນອຸ່ນ ພໍດີອຸ່ນໆ ດີຄັກນ້ອງ. ໂອ້ ແມ່ຕູ້ກໍຍ່າງລົງມາເອົານຳນະທຸກຄົນ. ແຕ່ຊ່ວງນີ້ກໍຍັງມີຄົນເອົາຢູ່ ສ່ວນຫຼາຍກໍໄປໄຮ່ໄປນາໝົດເລີຍເນາະ ຊ່ຳນີ້ເນາະ. ຫຼາຍກໍແມ່ເຂົາ ເມຍເຂົາກໍຫຼາຍແຕ່ເຊົ້າ ຕອນແລງ ຕອນແລງກັບມື້ເຊົ້າເນາະ ຍາດກັນອາບ ຍາດກັນກິນ ຍາດກັນຕັກ. ເຖົ້າລົງມາເອົານຳນະນ້ອງ. ຫາຍເອົາກໍໄວເນາະ ນີ້ຊະໂຈກໆເນາະ ນຳສະດວກສະບາຍອີ່ຫຼີບ້ານເຈົ້າເນາະ. ສະບາຍເລີຍ ໂຕ່ງເຂົານີ້ກໍເຕັມຄຸນີ້ ເຕັມບູເຕັມແມງນີ້ນະ. ສ່ວນຫຼາຍກະເປົານີ້ໄດ້ປະໂຫຍດທຸກຄົນເນາະ ລາວຈະຫຍິບເຮັດກະພ້າ ເຮັດຖົງພາຍ. ບຸນປີໃໝ່ເດ້ ເຂົາຕັດອັນນີ້ເອົາເປັນກະພຸ້ຍ ເປັນກະພຸ້ຍສະບາຍ ເປັນກະພຸ້ຍ ກະພຸ້ຍສະບາຍເນາະ. ແກ່ໃສ່ລົດໄຖກໍໄດ້ທຸກຄົນນີ້ ມັນລົດໄຖລົງມາໄດ້ນີ້ເນາະ. ແຄມອັນນີ້ ແຄມທາງນີ້ພີ່ນ້ອງ ລະຫວ່າງສອງທາງນີ້ ໝູ່ບ້ານເຂົານີ້ມີສາຍຫ້ວຍຜ່າກາງເນາະ. ຫ້ວຍຫຍັງເຂົາເອີ້ນນີ້ນະ? ຫ້ວຍຫຍັງ? ຊື່ຫ້ວຍນີ້ນັ້ນແຫຼະ ຫ້ວຍສວນ. ຫ້ວຍສວນເລີຍເນາະ. ແມ່ນແຫຼະ ບ້ານຫ້ວຍສວນ ຫ້ວຍສວນ ພຸ້ນຫ້ວຍຄຽງ ຈອດກັນກັບ ຫ້ວຍຄຽງ. ລາວຫາຍເອົານຳພີ່ນ້ອງເອີຍ. ຫາຍກໍໄວອີ່ຫຼີ ມາຄາວນັ້ນນີ້ ຍັງບໍ່ໄດ້ໃຊ້ທໍ່ຍາວປານນີ້ເນາະ ເຮັດໃຫ້ມັນຈອກລອກຈອກລອກພີ່ນ້ອງ. ມາບັດນີ້ແຮງອີ່ຫຼີນ້ຳນີ້ ຄັກອີ່ຫຼີພີ່ນ້ອງທຸກຄົນເອີຍ. ໂອ້ ໃຊ້ທໍ່ຍາວຢູ່ ຮອດເຮືອນເຮົາຊິເຂົ້າຫາຍ ເຂົາຢາກກິນນ້ຳ. ນີ້ທໍ່ທຳມະດາແຄ່ນີ້ ຕ້ອງຕັກນີ້. ໝົດຍາມເລີກກໍມາເອົາຍາມນັ້ນແຫຼະເນາະ ແມ່ເຖົ້າເນາະ. ແມ່ນ ສະບາຍ ໄດ້ລ້າງກະຕຸກພ້ອມ. ຕັກອີກ ນ້ຳກໍໄຫຼຕະຫຼອດ 24 ຊົ່ວໂມງເລີຍ. ເຢັນກໍເຢັນ ກິນຕະຫຼອດແລ້ງຕະຫຼອດຝົນນະ. ກໍຍາມໜາວຢູ່ມັນກໍຮ້ອນນີ້ ຍາມໜາວ ໜາວ ນ້ຳພັດກໍຮ້ອນ. ກະຕຸກນີ້ກໍໄດ້ປະໂຫຍດເນາະ ພີ່ນ້ອງເຂດຊົນນະບົດເຮົານີ້ ໂອ້ຍ ສະດວກສະບາຍເດ້. ນີ້ແຫຼະ ນຳເອົາວິຖີຊີວິດຊາວບ້ານເນາະ ມາຝາກມາຕ້ອນ FC ພີ່ນ້ອງສູ່ຜູ້ທຸກຄົນ ພີ່ນ້ອງ ນຳສະເໜີເລື່ອງລາວການຕັກນ້ຳຕັກໃນ ການດຳລົງຊີວິດຂອງເຂົາເຈົ້າເນາະ. ຫຼັກໆກະເອົານ້ຳມາກິນນ້ອງທຸກມື້ເນາະ. ແຕ່ວ່າໝູ່ບ້ານນີ້ອີງຕາມຄວາມສະດວກເນາະ ຜູ້ຊາຍມາຕັກກໍໄດ້ ຜູ້ຍິງມາຕັກກໍໄດ້ເນາະ. ຜູ້ຊາຍຕັກກໍໄດ້ ຜູ້ຍິງກໍຕັກກໍໄດ້ໝົດ ອີງຕາມຄວາມສະດວກເນາະ ບໍ່ໄດ້ວ່າອັນນັ້ນເນາະ. ອີງຕາມຜູ້ເລີວ່າງກໍມາຕັກເອົານະພີ່ນ້ອງນະ. ປີກາຍນີ້ເຕັມບ້ານແດງນ້ອຍກໍອຶດນ້ຳກໍຕັກຢູ່ນີ້ກໍໄດ້. ບາງເທື່ອບ້ານລາດແດງກໍມາກິນຢູ່ນີ້ແຫຼະເນາະ. ໂອ້ຍ ທາງກໍມາຮອດ ຈອດເຖິງນີ້ກໍສະບາຍ ເອົາລົດມາເອົາກໍໄດ້ ລົດໄຖນາ ເອົາລົດອັນນັ້ນນະ. ປີກາຍນີ້ສະບາຍ. ມະມ່ວງເປັນຫຼາຍປີນີ້ນັ້ນນະ ດົກໆ ເກືອບວ່າຄູ່ກົກພຸ້ນແຫຼະປີນີ້ ຝົນດີເດ້ ແມ່ນ ຝົນດີ ຝົນດີແນ່ນອນແຫຼະ ນ້ຳຊິຖ້ວມນີ້ແຫຼະ. ໂອ້ ຖ້ວມໝົດເລີຍແຖວນີ້ ຖ້ວມນີ້ໝົດເລີຍ ຮອດພຸ້ນນ້ຳຖ້ວມໄດ໋ ປີນີ້ຈັກແລ້ວປີນີ້ ຄົນຍັງຄົນຍັງ ກະເບິ່ງຫັ້ນນະ ກະເບິ່ງຊີ້ນັ້ນແຫຼະ ເພາະວ່າໝາກໄມ້ເປັນດີ. ປີກາຍນີ້ກໍບໍ່ກຸ້ມກິນເຂົ້າ ເຂົ້າໄຮ່ ບໍ່ແພ້ເຂົ້ານາ ເຂົ້ານາເປັນຂະໜາດດອກ ເຂົ້າໄຮ່ບໍ່ເປັນຊະເຂົ້ານາເນາະ. ແມ່ນ ເຂົ້າໄຮ່ແບບວ່າແບບເປັນດອກເຫຼົ້າ ເປັນດອກເຫຼົ້າໝົດ ໄຮ່ ໄຮ່ ໂອ້ຍ ໝົດ. ສະບາຍ ໂຄເນາະ ແຕ່ເກົ່າໂຄເຫຼັກ. ແຕ່ເກົ່າໂຄເຫຼັກແຫຼະ ບໍ່ສະບາຍ ບາດນີ້ສະບາຍແລ້ວເນາະ. ວ່າບາດນີ້ສະບາຍຄັກແລ້ວບາດນີ້ເນາະ ເພິ່ນເຮັດເທື່ອແຫຼະ. ມີໂຄງການມາລົງນະພີ່ນ້ອງ ໄດ້ໂຄດີແລ້ວບາດນີ້ ໄປມາກໍສະດວກເນາະ. ຄັນແຕ່ເກົ່ານີ້ ໂອ້ຍ ຮອດຍາມຝົນແລ້ວຍາກແລ້ວ. ໂອ້ຍ ບໍ່ກ້າໄປ ໄປທາງລຸ່ມນີ້ ລົດໃຫຍ່ກໍໄປທາງລຸ່ມນີ້. ນ້ຳບໍ່ໄດ້ຂຶ້ນເດ້. ຜູ້ສາວກໍຊິ ຄືຊິມາຕັກດຸຂະໜາດເນາະ. ມື້ແລງຢູ່ແລ້ວ ມື້ແລງມັນຫຼາຍເດ້ ມື້ແລງ. ສ່ວນຫຼາຍມີແຕ່ໃຊ້ກະຕຸກນະພີ່ນ້ອງ ແລ້ວກະເສື້ອກະເປົາກະຜ້າເນາະ ໄດ້ປະໂຫຍດເດ້ ເປົາກະຜ້າກະຕຸກນີ້ເນາະ ໃສ່ເນາະ. ໄປ ຂຶ້ນເລີຍ. ສະບາຍເດ້ ຕຸກໃຫຍ່ແບບນີ້ກະພີ່ນ້ອງເອີຍ ກຸມເອົາເລີຍເນາະ. ຊີວິດຂອງຊົນນະບົດພີ່ນ້ອງ ຫົນທາງນີ້ຈົນເປັນຮ່ອມເລີຍເນາະ ທ່ຽວມາເອົາຄູ່ມື້. ຢ້ານແຕ່ພາດລົ້ມນີ້ແຫຼະ ໃນຍາມຝົນຈັກໜ້ອຍເນາະ. ຫົນທາງພັດສູງຊັນຄັກອີ່ຫຼີນີ້ ສູງຊັນເລີຍຫົນທາງນີ້. ໂອ້ ຫຼານເອີຍ ຂຶ້ນພູເມື່ອຍ ຂຶ້ນພູມັນເປັນເນີນຢູ່ໂຮຍນະທຸກຄົນນີ້ ຫົນທາງລົງນີ້ພຸ້ນ. ເຮືອນຊານເຂົາກະຢູ່ແບບລຽບງ່າຍນະທຸກຄົນ ຕາມໄດ້ຕາມມີເນາະພີ່ນ້ອງເນາະ. ເນາະ ໄປຊິເລີ ຜູ້ສາວລົງເອົານ້ຳບໍ່? ໄປຊິເລີ ໄປຫຼິ້ນ. ເຮືອນເຈົ້າບໍ່ນີ້ນະ? ມີແມ່ນ ເຮືອນອ້າຍນະພີ່ນ້ອງ ຜູ້ສາວກໍຍັງເຂີນໆອາຍໆເນາະ. ຍາມສາຍໆ ບາດນີ້ພີ່ນ້ອງກໍຈະໄປໄຮ່ໄປສວນໝົດແລ້ວພີ່ນ້ອງເນາະ 7-8 ໂມງແລ້ວ ເຂົາຈະໄປແຕ່ເຊົ້ານະ. ຫຼັກໆ ເຂົາເຈົ້າກໍປູກຜັກປູກຫຍ້າເນາະ ເຮັດຢູ່ເຮັດກິນນະທຸກຄົນນະ. ກະກຽມໄປໄຮ່ໄປສວນເນາະ ຍາມເຊົ້າໆເນາະ. ບາງເຮືອນບາງບ່ອນກະປູກຜັກປູກຫຍ້ານີ້ເນາະ ໄວ້ກິນເອງທຸກຄົນ. ປູກໝາກສາລີເນາະ ໝາກເຜັດ ໝາກເຂືອ ຫຍັງຕ່າງໆເນາະ ໝາກຫຸ່ງເນາະ ຢູ່ແບບລຽບງ່າຍນະ. ບໍ່ໄດ້ໄປນາບໍ່ຜູ້ສາວ? ຮະ? ໄປນາໄປໄຮ່ບໍ່? ໄປໄຮ່ເດ້ເນາະ. ເຮັດໄຮ່ບໍ່ຊຸເຈົ້າກະ? ຍາມສາຍໆ ບາດນີ້ເຂົາເຈົ້າຈະ ຢ່າຕຳເຂົ້ານະພີ່ນ້ອງ ເຂົາເຈົ້າຕຳແຕ່ເຊົ້າໆເນາະ ຕຳເຂົ້າເນາະ. ເປັນວິຖີຊາວບ້ານ ຖືວ່າຍັງມາໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ ພໍໄດ້ເບິ່ງໄດ້ຊົມເລີຍທຸກຄົນເອີຍ. ລັກສະນະເຮືອນຊານກໍຍັງເປັນແບບດັ້ງເດີມເນາະ ສ່ວນຫຼາຍເນາະ ເປັນຝາໄມ້ເຮນະ ເຮືອນເຂົາເຈົ້າທັງໝົດເລີຍພີ່ນ້ອງເນາະ. ໝູ່ກໍປ່ອຍແບບທຳມະຊາດເນາະ ບາງບ່ອນກໍຂັງໄວ້ ຢ້ານມັນໄປກິນມັນຕົ້ນເຂົາເຈົ້າເນາະ. ບາງບ້ານບາງເຮືອນກະ ເຂົາຈະເຮັດສານຜັກກະຕາດຜັກກະແຕະເນາະ ເຮັດແຄ່ຜັກແຄ່ສວນນະ. ອັນນີ້ນີ້ ເຂົາເຮັດດີເນາະ ໃຊ້ໄມ້ຊັ້ນດີນະ ເພາະວ່າເຮືອນຫຼັງນີ້ມັນກະໄດ້ມີກວ່າໝູ່ໃນບ້ານນະ. ປູກຜັກພີ່ນ້ອງ ປູກຜັກຢູ່ຄົວກິນນີ້ແຫຼະເນາະ ຕາມພາສາບ້ານໃນຊົນນະບົດ ເຂົາຈະເຮັດແບບນີ້ແຫຼະພີ່ນ້ອງເອີຍ. ນີ້ເນາະ ສ່ວນຫຼາຍກໍຍັງເຫຼືອແຕ່ເຮືອນກ່ອນນະພີ່ນ້ອງນະ. ໂອ້ ເຮືອນຫຼັງນີ້ຄືວ່າທຸກໂຊມແຮງທຸກຄົນ. ເອີ ບໍ່ໄດ້ໄປໄຮ່ບໍ່? ຢູ່ເຮືອນມື້ນີ້ ມີໄດ້ໄປຊິເລີບໍ່? ເຮືອນຫຼັງນີ້ພີ່ນ້ອງ ຄືຊິຈົນທີ່ສຸດໃນໝູ່ບ້ານເນາະ ແຕ່ກະສູ້ຊົນກັນໄປພີ່ນ້ອງ. ເຈົ້າຂອງນີ້ຈະໄປຊິເລີເນາະ ເປັນເຮືອນຫຼັງເລັກໆນ້ອຍໆ ມຸງສາມຊາຊື່ໆເນາະພີ່ນ້ອງ ວັດມຸງເນາະ. ໂອ້ ຊິ້ນສ່ວນຂອງລະເບີດປາງສົງຄາມນະພີ່ນ້ອງ. ນີ້ກໍໄດ້ປະໂຫຍດຄືກັນ ໝູ່ບ້ານນີ້ກໍເນາະ ເພິ່ນປູກຜັກໃສ່ ຢູ່ທີ່ເທິງພີ້ພີ່ນ້ອງ ດາດຟ້າພີ້ເນາະ ໄດ້ປະໂຫຍດເນາະ. ນີ້ແຫຼະ ຍັງໄດ້ຜົນປະໂຫຍດເນາະ ໃນສ່ວນຂອງລະເບີດປາງສົງຄາມເນາະ ປູກຜັກປູກຫຍ້າ ນີ້ເປັນເລົ້າເຂົ້າຂອງເຂົາເຈົ້າເນາະ. ມັນຈະເປັນໂນນພູເດ້ພີ່ນ້ອງ ໝູ່ບ້ານແຫ່ງເນາະ ໄດ້ປະໂຫຍດໄດ້ຫຼາຍຢ່າງເນາະ. ແອ້ມດ້ວຍຜາໄມ້ເຮ ເປີດຫຼັງເລັກໆນ້ອຍໆເນາະ. ມາຕິດຕາມຮັບຊົມເນາະ. ບາງເຮືອນກໍມີລົດໄຖແລ້ວພີ່ນ້ອງ ລົດໄຖນີ້ບໍ່ຄ່ອຍມີຄູ່ເຮືອນປານໃດເນາະ ໝູ່ບ້ານແຫ່ງນີ້ເນາະ. ອາຊີບຫຼັກໆເຂົາເຈົ້າກໍປູກມັນ ປູກມັນເນາະ ຫຼືວ່າປູກເຂົ້າເຮັດໄຮ່ນະ ວ່ານາບໍ່ຄ່ອຍຫຼາຍປານໃດເນາະ ແຖວນີ້ເນາະ ນາມັນບໍ່ຄ່ອຍຫຼາຍປານໃດເນາະ. ຍັງໃຊ້ຄຸໂຍມ ຍັງມາໄວ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ນີ້ເນາະ. ມັນສວາຍແຫຼະ ເຂົາສ່ວນຫຼາຍເຂົາໄປໄຮ່ໝົດແລ້ວພີ່ນ້ອງ ບໍ່ຄ່ອຍເຫັນຜູ້ຄົນປານໃດເນາະ ບໍ່ຄ່ອຍມີຜູ້ຄົນປານໃດ. ໄປເຊີ ຜູ້ສາວນີ້ໄປໄຮ່ບໍ່? ແມ່ນ ໄປໄຮ່. ໄປຜູ້ດຽວເລີຍ? ໂດຍ. ໄກບໍ່ໄຮ່ນະ? ໄກເອີຍ ຢູ່ພຸ້ນແຫຼະ. ຍ່າງໄປຜູ້ດຽວເລີຍ? ແມ່ນ. ພໍ່ແມ່ລະຢູ່ຫັ້ນນະ. ໄດ້ເພີໄປກິນນະ? ໄດ້ໜໍ່ໄມ້. ໄດ້ໜໍ່ໄມ້? ໂດຍ. ຫຼັກໆເນາະ ອາຫານໜໍ່ໄມ້ເນາະ. ໂດຍ ອາຫານບ້ານເຮົາ. ຫາເອົາແຕ່ບ້ານນີ້ບໍ່? ແມ່ນໆ. ຊື່ແນວໃດ ຊື່ແນວໃດເຈົ້າ? ຊື່ວັນສຸກ. ວັນສຸກ ຍັງເປັນຜູ້ສາວບໍ່? ຍັງໆ. ໂສດຢູ່? ໂສດ. ໄປກັນເດີ. ໂດຍ ຂອບໃຈຫຼາຍໆ. ຂອບໃຈຫຼາຍ ໆ. ສາວສຸກພີ່ນ້ອງເນາະ ເພິ່ນກໍໄປໄຮ່ນາຢູ່ໄກນະ ໄດ້ຂອງກິນໄປຝາກອີ່ພໍ່ອີ່ແມ່ຢູ່ສວນເນາະ ເພິ່ນໄປກ່ອນແລ້ວ ໄດ້ໜໍ່ໄມ້ພີ່ນ້ອງ ຕົ້ມໜໍ່ໄມ້ເນາະ ໄປແລ້ວພີ່ນ້ອງ ມັນໄກນະ ກໍເລີຍບໍ່ໄດ້ໄປສຳຜັດ ມື້ໜ້າຊິໄປສຳຜັດວິຖີຊີວິດຂອງສາວສຸກເນາະພີ່ນ້ອງເນາະ. ເປັນອັນຄົກເນາະພີ່ນ້ອງເນາະ ເອົາໄວ້ສຳລັບຕຳເຂົ້າເປັນໂຮງສີເນາະ ຂອງພີ່ນ້ອງໃນຊົນນະບົດເນາະ. ຊາກເຂົາກໍເກັບໄວ້ດີໆນີ້ເນາະ ເອົາໄວ້ໃນພີ່ເນາະ ນີ້ພີ່ນ້ອງ ອັນນີ້ເປັນຊາກຕຳເຂົ້ານະ. ບໍ່ໄດ້ໄປນະ ບໍ່ໄດ້ໄປໄຮ່ບໍ່ມື້ນີ້? ໄມ່ສະບາຍ ເຈັບ ເຈັບລີນ ເອົ້າ ລີນໂພງ ເພາະວ່າມັນແດດແຮງເດ້ ຈັກ ຂ້ອຍກໍບໍ່ຮູ້ ແດດແຮງຫຼາຍ ຂ້ອຍເຈັບ ຂ້ອຍຢ້ານ ໃຊ່ ມັນມີຢາຜົງໆເດ້ ໃນຮ້ານຄ້າເຂົາ ຂ້ອຍບໍ່ຮູ້ ຈັກຢາຫຍັງນະ 15,000 ກີບນີ້ແຫຼະ ມັນເປັນຜົງໆ ເຮົາທາໃສ່ ບໍ່ໄດ້ມີຮູ້ສຶກແສບໄປຫຍັງ ເວລານັ້ນມາທາອົມໃສ່ ກິນເຂົ້າກໍບໍ່ໄດ້ ເຈັບ ແຂບ ດີ ຂ້ອຍກໍເຄີຍເປັນ ເຈັບ ມັນເປັນຢາຄືຢາ ເຂົາເອີ້ນວ່າຢາຜົງວິເສດບໍ່ຫຍັງນະ ແຕ່ວ່າມັນຈະບໍ່ມີລົດຊາດອີ່ສັງ ເວລາມາທານ ມັນຈະອົມໄວ້ຊື່ ແລ້ວມັນດີ ໄປ ກໍໄດ້ຜົວຄືກູ ໃຫ້ຜົວໄປຊື້ ອາດຈະບໍ່ທັນມີຜົວບໍ່? ມີຜົວ ຜົວຕາຍແລ້ວ ຜົວເສຍແລ້ວ ໄດ້ລູກຜູ້ໜຶ່ງ ຢູ່ກັບໃຜຊະບັດນີ້? ຢູ່ນຳພໍ່ແມ່ ເອົາຜົວຢູ່ເຊີຜົວ? ຜົວ ເອົາຢູ່ໃສຫວາ? ເອົາຢູ່ບ້ານວຽງນີ້ເດ້ ເຮັດບໍ່ໄດ້ເນາະ ເພິ່ນ ໃຫ້ປະເລີຍເນາະ ເຮັດນັ້ນເລີຍເນາະ ກໍເລີຍມາຢູ່ພີ້ບໍ່ບັດນີ້? ເອົ້າ ກໍເມືອເຮືອນເລີຍ ໃຫ້ຊິຢູ່ເນາະ ເປັນຜູ້ສາວໂສດອີກຄັ້ງ ຢ່າເວົ້າເລື່ອງຜູ້ສາວນະ ຂ້ອຍບໍ່ໄດ້ແອບນຳໃຜ ຢູ່ຄົນດຽວ ໂດຍ ສູ້ຊົນໄປແຫຼະ ສູ້ຊີວິດເນາະ ເຮັດນັ້ນເລີຍ ເຮັດໄດ້ອີກ ຢູ່ນຳພໍ່ແມ່ແບບນີ້ແຫຼະ ມີແຕ່ວ່າເຈັບນີ້ເຈັບນັ້ນເນາະ ແມ່ນ ຕອນຢູ່ນຳເຂົາເດ້ ຄືວ່າບໍ່ໄດ້ເຈັບເລີຍ ໄປເຮັດວຽກ ໂອ້ ຟຶດໄປຟຶດມາ. ສູ້ໆ ແນວໃດກະ ນຳ ນີ້ແຫຼະ ພີ່ນ້ອງມາຕິດຕາມ ນັ້ນກໍວ່າຄູ່ເລື່ອງໄປຫາອັນນີ້ ບໍ່ແມ່ນຄູ່ເຂົາບໍ່ຮູ້ຈັກວ່າເຈີໃຜເຈີມັນ. ແມ່ນ ແມ່ນຄວາມ ຊ່ອງເຫັນບໍ່? ຢ້ານຊ່ອງບໍ່ເຫັນ ເນາະ. ແມ່ນແຫຼະ ກໍວ່າບັກຫຼາຍ ບັກຫຼາຍກໍວ່າ ແລ້ວເຈັບລີ້ນ ລີ້ນເປີຍ ເພີມີວິທີແນວເລີເນາະ ພີ່ນ້ອງ ກໍທັກທາຍເຂົ້າມາໄດ້ເນາະ. ກືນແລ້ວນ້ຳລາຍກໍບໍ່ໄດ້ ເຈັບ ເຂົາວ່າ ໃຊ້ຢາງມະເຍົາບໍ່ດີບໍ່? ໂອ້ຍ ຈັກ ຂ້ອຍບໍ່ໄດ້ໃຊ້ເລີຍ ຢູ່ໃນນີ້ແຫຼະ ມີໃຊ້ພີເລີເລີຍ ມັນກໍມີດີແລ້ວເນາະ. ເຈັບ ເຈັບດີຫົວ ສະເພາະແບບຫຍັງເຂົາເປັນປາກຂີ້ໄກ່ ຄືໄປໃຊ້ຢາງມະເຍົາກໍດີເດ້. ຈ້າ ຢາງມະເຍົານີ້ ຢາງຈຳປາກໍໄດ້. ແມ່ເຖົ້າພໍ່ເຖົ້າໂຊໄປນຳ ຢ່າໄປປຶກເຂົາ ເມື່ອໄປຄົນສະບາຍເຈັບຢູ່. ກິນເຂົ້າກໍຍາກເລີຍເນາະ. ໂອ້ຍ ລຳບາກ. ວານນີ້ແມ່ເຂົາວ່າເຈົ້າບໍ່ໄດ້ກິນເລີຍຕອນແລງ ຄືກິນແລ້ວອີ່ມໂລດ ແມ່ກໍວ່າ ເຈັບຢູ່. ມັນຍັງຊິດີ. ໂອ້ຍ ເປັນໄດ້ຫຼາຍມື້ແລ້ວບໍ່? ໂອ້ຍ ສາມມື້ ສີ່ມື້. ມັນຊິດີ ມັນຊິດີ.